ສະບາຍດີເນາະ, ເຮົາຊິເບິ່ງຮອນໄດໂຕນີ້ເນາະ, ເປັນຮອນໄດມໍເຕີທູເນາະ, ຈັກໄຟຟ້າເນາະ. ໂຕນີ້ເຮົາໄດ້ເອົາຈັກລົງ, ເຮົາຊິມາລົງມາເຮັດຈັກໃໝ່ເນາະ. ໂຕນີ້ເຮົາກຳລັງກວດເຊັກສະພາບເບິ່ງຊ່ວງລ່າງຂອງມັນເນາະ, ເບິ່ງຄັນສີ່ບໍ ຄັນໜ້າເນາະ ວ່າສະພາບມັນເປັນຈັ່ງໃດເນາະ. ແລ້ວບັດນີ້ເຮົາຊິມາເບິ່ງກວດລອບໆ ເບິ່ງພາຍໃນນອກລົດເນາະ. ລົດຄັນນີ້ເຮົາໄດ້ຍົກຈັກເນາະ, ເຮັດປ່ຽນປອກສູບໃໝ່, ປ່ຽນແຫວນໃໝ່ ແລ້ວກະໃສ່ດອກວາວໃໝ່ທັງເບິດເນາະ. ໂຕນີ້ແມ່ນລົດເຮົາເອງເດີ ໂຕນີ້ເດີ. ເຮົາໄປເບິ່ງບັນຍາກາດລອບໆກ່ອນເນາະ. ແລ້ວເຮົາກໍກັບມາເບິ່ງໂຕນີ້, ໂຕນີ້ຝາສູບ, ຝາສູບກັບອັນຂາຈັບໃນລົດເດີ ໂຕນີ້ນະ. ແລ້ວນີ້ຊິເບິ່ງ ອອກຫາເບິ່ງບັນຍາກາດຢູ່ນອກເນາະ. ໂຕນີ້ເຮົາມາເບິ່ງການສີດ ການລ້າງຈັກຂອງລົດເນາະ, ຕ້ອງໃຊ້ອັນຈັກອາຊີດສີດເນາະ, ມັນຈຶ່ງຈະອອກເນາະ, ມີຄາບນ້ຳມັນເນາະ. ນີ້ແມ່ນນ້ອງຊາຍເນາະ ກຳລັງເຮັດ ກະທຳການສີດຢູ່ເນາະ, ສີດທ້ອງອ່າງເນາະ. ຕໍ່ກັນດ້ວຍ EP 2 ເດີ.